ນັກທຸລະກິດຜູ້ປະກອບການລາວ, ໄທ, ຫວຽດນາມ ເກືອບ 50 ຫົວໜ່ວຍ ໄດ້ນຳເອົາຜະລິດຕະພັນເຂົ້າຮ່ວມແລກປ່ຽນຊື້ຂາຍ ເພື່ອສົ່ງເສີມການຄ້າ ແລະ ການທ່ອງທ່ຽວ ແລວເສດຖະກິດຕາເວັນອອກຕາເວັນຕົກ ທີ່ສູນການຄ້າແຂວງເຊກອງ. ພິທີເປີດງານວາງສະແດງສິນຄ້າສົ່ງເສີມການຄ້າ ແລະ ການທ່ອງທ່ຽວແລວເສດຖະກິດຕາເວັນອອກຕາເວັນຕົກ ຈັດຂຶ້ນວັນທີ 23 ພຶດສະພາ 2025 ໂດຍການເຂົ້າຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ຕະ ເຟິງ ຍຸງ ຫົວໜ້າກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ ສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຄະນະນຳຕາງໜ້າຈາກແຂວງສາລະວັນ, ຈຳປາສັກ, ອັດຕະປື, ເຊກອງ, ຕາງໜ້າຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ຕາງໜ້າຈາກຈັງຫວັດອຸບົນລາຊະທານີ ລາຊະອານາຈັກໄທ, ນັກທຸລະກິດຜູ້ປະກອບການຈາກສີ່ແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເກົ້າແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ໜຶ່ງແຂວງຂອງລາຊະອານາຈັກໄທ. ສິນຄ້າທີ່ນຳມາວາງສະແດງ ແລະ ຈຳໜ່າຍຄັ້ງນີ້ ສ່ວນໃຫຍ່ເປັນຜະລິດຕະພັນທີ່ເປັນທ່າແຮງຂອງແຕ່ລະເຂດ ຫຼື ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເກືອບ 50 ຫົວໜ່ວຍ ທີ່ມາຈາກລາວ, ໄທ, ຫວຽດນາມ. ໃນນັ້ນ ມາຈາກສີ່ແຂວງພາກໃຕ້ ຄື ສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື 34 ຫົວໜ່ວຍທຸລະກິດ. ສ່ວນໃຫຍ່ເປັນສິນຄ້າປະເພດອາຫານ, ເຄື່ອງດື່ມ, ຜະລິດຕະພັນຫັດຖະກຳປະເພດຈັກສານ ແລະ ແຜ່ນແພ, ສິນຄ້າກະສິກຳ, ຜະລິດຕະພັນການທ່ອງທ່ຽວ ແລະ ການບໍລິການ ແລະ ສິນຄ້າອື່ນໆ. ສ່ວນສິນຄ້າຈາກເກົ້າແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ມີ 14 ຫົວໜ່ວຍທຸລະກິດ, ສ່ວນໃຫຍ່ເປັນປະເພດອຸດສາຫະກຳປຸງແຕ່ງ, ອາຫານ, ເຄື່ອງດື່ມ, ຊາ, ແຜ່ນແພ ແລະ ສິນຄ້າປະເພດອື່ນໆ. ພ້ອມດຽວກັນນັ້ນ ກໍມີສິນຄ້າຈາກຈັງຫວັດອຸບົນລາຊະທານີ ລາຊະອານາຈັກໄທ ເຂົ້າຮ່ວມວາງສະແດງໜຶ່ງຫົວໜ່ວຍທຸລະກິດ. ງານວາງສະແດງສິນຄ້າສົ່ງເສີມການຄ້າ ແລະ ການທ່ອງທ່ຽວ ຕາມແລວເສດຖະກິດຕາເວັນອອກຕາເວັນຕົກ ເປັນການເປີດໂອກາດໃຫ້ບັນດານັກທຸລະກິດ, ຜູ້ປະກອບການ ແລະ ຜູ້ຜະລິດ ໄດ້ພົບປະແລກປ່ຽນສິນຄ້າ ໂດຍມີຕະຫຼາດເປັນສູນກາງ. ພ້ອມດຽວກັນນັ້ນ ກໍເປັນການຊຸກຍູ້ສົ່ງເສີມທ່າແຮງ ຫັນການຜະລິດເປັນສິນຄ້າ ຢູ່ບັນດາແຂວງພາກໃຕ້ຂອງລາວ ໃຫ້ນັບມື້ນັບເປັນຮູບປະທຳ, ພັດທະນາຂະແໜງອຸດສາຫະກຳປຸງແຕ່ງ, ລວມເຖິງການຂຸດຄົ້ນທ່າແຮງບົ່ມຊ້ອນຂອງແຕ່ລະເຂດ ເພື່ອສະແດງໃຫ້ບັນດານັກລົງທຶນໄດ້ເຫັນໂອກາດໃນການລົງທຶນ, ກ້າວໄປສູ່ການເຊື່ອມໂຍງການຮ່ວມມືດ້ານການຄ້າ, ການທ່ອງທ່ຽວ ແລະ ການບໍລິການ ໃຫ້ນັບມື້ມີປະສິດທິພາບ. ພ້ອມທັງເປັນການຊຸກຍູ້ສົ່ງເສີມສາຍພົວພັນຮ່ວມມືມິດຕະພາບຂອງສາມປະເທດ ລາວ, ໄທ, ຫວຽດນາມ ເພື່ອການພັດທະນາແບບຍືນຍົງຂອງແລວເສດຖະກິດຕາເວັນອອກຕາເວັນຕົກ.